ບັນດາການນຳພາກລັດ ແລະ ຄອບຄົວສີພັນດອນ ໄດ້ຮ່ວມໃສ່ບາດ ເພື່ອອຸທິດສ່ວນບຸນກຸສົນເຖິງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຕອນເຊົ້າຂອງວັນທີ 6 ເມສາ 2025 ນີ້ ທີ່ຫໍປະຊຸມແຫ່ງຊາດ, ບັນດາການນຳຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄອບຄົວສີພັນດອນ ພ້ອມດ້ວຍຍາດຕິພີ່ນ້ອງ ຮ່ວມໃສ່ບາດ ເພື່ອອຸທິດສ່ວນບຸນກຸສົນໄປເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳໃນຕອນເຊົ້າຂອງວັນທີ 2 ເມສາທີ່ຜ່ານມາ. ເພື່ອສະແດງເຖິງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກຢ່າງສຸດຊຶ້ງເຖິງສະຫາຍພົນເອກ ຄຳໄຕ ສີພັນດອນ, ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດຂອງພັກເຮົາ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນລາວບັນດາເຜົ່າ. ສຳລັບນະຄອນຫຼວງວຽງຈັນໄດ້ຈັດຕັ້ງການເຂົ້າຄຳນັບສົບເປັນເວລາ 4 ວັນ, ເລີ່ມແຕ່ວັນທີ 3 ເຖິງວັນທີ 6 ເມສາ 2025. ພາກເຊົ້າເລີ່ມແຕ່ເວລາ 8 ໂມງ 30 ເຖິງເວລາ 12 ໂມງ, ພາກບ່າຍເລີ່ມແຕ່ເວລາ 14 ໂມງ ເຖິງເວລາ 17 ໂມງ ແລະ ພິທີຊາປະນະກິດສົບລະດັບຊາດຈະໄດ້ຈັດຂຶ້ນໃນຕອນບ່າຍຂອງມື້ວັນທີ 7 ເມສາ 2025 ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ ທີ່ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ.